ສຳລັບຄົນໃດທີ່ຖາມວ່າ ບັນຊີໂຄສະນາທີ່ຖືກປິດເນາະ ສາມາດເອົາອອກຈາກຕົວຈັດການໄດ້ບໍ່ເນາະ? ບັນຊີຕົວນີ້ເນາະ ກໍຄືມັນຈະຖືກປິດ. ເຮົາຈະເບິ່ງຕົວຢູ່ໃນແອັບຕົວຈັດການກໍໄດ້ເນາະ, ກໍຄືມັນຈະເປັນລັກສະນະຕົວບັນຊີແບບນີ້ເນາະ. ແບບນີ້ເຫັນບໍ່? ມັນຈະບອກວ່າບັນຊີຖືກປິດເນາະ. ປະມານນີ້. ແລ້ວເຮົາສາມາດເອົາອອກຈາກຕົວຈັດການຕົວນີ້ໄດ້ບໍ່ເນາະ? ເອົາອອກໄດ້ເນາະ. ມາເບິ່ງວິທີເຮັດ ມາເບິ່ງວິທີເຮັດເລີຍເນາະ. ກ່ອນອື່ນໝົດເນາະ ເຮົາຕ້ອງເຂົ້າມາຕົວຈັດການໂຄສະນາເນາະ ແລ້ວໄປເລືອກບັນຊີທີ່ເຮົາຈະເອົາອອກເນາະ ກໍຄືບັນຊີນີ້ແມ່ນບໍ່? BPS Market ຕົວນີ້ເນາະ. ຫຼັງຈາກນັ້ນເຮົາເຂົ້າໄປຕົວຕັ້ງຄ່າເນາະ ເຂົ້າໄປຕົວຕັ້ງຄ່າຕົວທຸລະກິດຫັ້ນເລີຍເນາະ. ບາດນີ້ໃຫ້ມາຕົວບັນຊີໂຄສະນາເນາະ. ເຮົາເຂົ້າມາຕົວບັນຊີທີ່ເຮົາຈະເອົາອອກເນາະ. ໂດຍທຳມະດາແລ້ວເຮົາບໍ່ສາມາດທີ່ຈະລົບເນາະ ຖ້າກໍລະນີທີ່ວ່າບັນຊີຫັ້ນມີການຍິງໂຄສະນາໄປແລ້ວເນາະ ຫຼືວ່າມີຍອດຄ້າງຊຳລະ ເຮົາຈະບໍ່ສາມາດລົບໄດ້ເນາະ ຫຼືວ່າບັນຊີມີບັນຫານະ ບໍ່ສາມາດທີ່ຈະລົບໄດ້. ແຕ່ວ່າເຮົາສາມາດລົບອອກຈາກການເປັນຜູ້ຈັດການໄດ້ເນາະ. ຄ້າຍໆຄືເພຈຫັ້ນແຫຼະເນາະ ຄືເຮົາສາມາດເພີ່ມເປັນແອດມິນ ແລ້ວກໍອອກຈາກແອດມິນໄດ້. ບັນຊີຍິງໂຄສະນາກໍຄືກັນ ກໍຄືເຮົາສາມາດລົບຢູ່ນີ້ໄດ້ເລີຍ. ແລ້ວກະໂອເຄ ກົດໂອເຄ ກະບັນຊີຕົວນັ້ນມັນກໍຈະຫາຍໄປເລີຍເນາະ. ຫຼືວ່າເຂົ້າມາຕົວຈັດການນີ້ ແລ້ວກະ remove access ຕົວນີ້ເນາະ. ຖືວ່າຕົວບັນຊີຕົວນີ້ມັນກໍຈະຫາຍອອກຈາກຕົວຈັດການໂຄສະນາ ມັນຈະບໍ່ໂຊເນາະ. ສ່ຳນີ້ເນາະ ງ່າຍໆທຸກຄົນ.